ຮູບແຕ້ມຕ່າງໆ ນີ້ ກິນາລີໃນສະບົວ ໄມ້ແຕ້ຂານະ ສັງເກດເປັນຝູງຊ້າງຄືເກົ່າ ເປັນໄມ້ແຕ້ຂາເພິ່ນແກະສະຫຼັກ. ນອກຈາກນັ້ນເປັນບ່ອນເຮືອໄຟ ນອກຈາກນັ້ນທາງຝາຂ້າງເຮືອນກໍຈະເປັນການຕົກ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບ້ານນາ. ວັນນີ້ມາຕອນທີ 3 ຂ້າພະເຈົ້າຈະນຳພາທ່ານຜູ້ຊົມໄປຮັບຊົມອີກຈຸດໜຶ່ງ ຢູ່ໃນຫໍພິພິທະພັນສິລະປະລາວ ຢູ່ໜອງເຊື່ອມ ເມືອງໄຊທານີ ນະຄອນຫຼວງວຽງຈັນ. ວັນນີ້ຂ້າພະເຈົ້າຕໍ່ຈາກຕອນທີ່ແລ້ວຈະເຂົ້າໄປເບື້ອງໃນວ່າຈະເປັນຫ້ອງຫຍັງ ໄປຮັບຊົມກັນໄປ. ກໍຖືວ່າໃນຈຸດທີ່ທ່ານຜູ້ຊົມເຫັນກໍຈະເປັນໂຖງໃຫຍ່ນີ້ ຕໍ່ຈາກຕອນທີ່ແລ້ວ ກໍບັດນີ້ຈະເຂົ້າໄປທາງເບື້ອງໃນພຸ້ນໄປ. ກໍຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບ້ານນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມກັນໄປ. ຂຶ້ນໄປນີ້ເຮົາກໍຈະໄດ້ປົດເກີບ ປົດເກີບ ແມັດເກີບໄປທາງເບື້ອງນອກ ຫຼັງຈາກນັ້ນເຮົາກໍໄດ້ປົດເກີບຍ່າງເຂົ້າໄປ. ໂອ້ ສະບາຍດີ. ເຂົ້າມາທາງເບື້ອງໃນກໍຈະເປັນອັນນາ ລວດລາຍຈາກພາກພື້ນຕ່າງໆ. ໂອ້ ລວດລາຍຈາກພາກພື້ນຕ່າງໆ ນີ້. ສິລະປະ ນີ້ກໍຈະເປັນສິລະປະລາຍລາວ ລາຍລາວ ຮູບທ້າວ ຮູບທ້າວ ຮູບນາງ ຮູບທ້າວ ຮູບນາງ. ຂ້າພະເຈົ້າຈະເລີ່ມຈາກຈຸດນີ້ໄປ ນີ້ກໍຈະເຫັນເປັນຈຸດໜຶ່ງທີ່ວ່າມີແກະສະຫຼັກຮູບແຕ້ມຕ່າງໆ ນີ້ ກິນາລີໃນສະບົວ ກິລານີໃນສະບົວ. ສັງເກດກໍເປັນໄມ້ຄືເກົ່າ ນີ້ເພິ່ນກໍໄດ້ແກະສະຫຼັກເປັນໄມ້. ນີ້ກໍຈະເປັນທົດສະກັນຍົກທັບ ແຕ້ມຢູ່ໃນແຜ່ນໄມ້ນີ້ເປັນທົດສະກັນຍົກທັບ. ສັງເກດເພິ່ນກໍຂຽນລາຍລະອຽດແຫຼະຢູ່ໃນນີ້. ມານີ້ກໍຈະເປັນຄ້ອງ ຄ້ອງໃຫຍ່ ເອີ້ນວ່າພັບຄ້ອງໃຫຍ່ຢູ່ໃນນີ້. ໃນສ່ວນນີ້ກໍຈະເປັນພະພຸດທະຮູບນັ່ງຂັດສະມາທິ ພະພຸດທະຮູບນັ່ງຂັດສະມາທິ ຊຶ່ງມີຄວາມສູງຢູ່ 2 ແມັດ 5 ເຊັນ ແລະ ກວ້າງຢູ່ 1 ແມັດ 10 ເຊັນ. ກໍຄືວ່າສູງນີ້ 2 ແມັດ 5 ເຊັນ ກວ້າງນີ້ 1 ແມັດ 10 ເຊັນ. ໂອ້ ທາງເບື້ອງນອກແມ່ນຫຍັງ? ເຮືອໄຟບໍ່ນີ້? ໂອ້ ເປັນເຮືອໄຟພີ່ນ້ອງເອີຍ. ກໍຖືວ່າມາຫ້ອງນີ້ກໍ ໂອ້ ມີແຕ່ບ່ອນຈຸດງາມໆ ພະເຈົ້າ FC ເອີຍ. ກໍຖືວ່າສາມາດຫາຮັບຊົມຕົວຈິງໄດ້ເດີ ຫໍພິພິທະພັນລາວ ຫໍພິພິທະພັນສິລະປະລາວຢູ່ໜອງເຊື່ອມ ເມືອງໄຊທານີ ນະຄອນຫຼວງວຽງຈັນ. ກໍຖືວ່ານີ້ກໍຈະເປັນໄມ້ດູ່ເຈົ້າແມ່ກວນອິນ ສັງເກດງ່າຍໆ ເປັນເຈົ້າແມ່ກວນອິນ. ນີ້ກໍຈະເປັນແກະສະຫຼັກມີພະຍານາກ. ພຸ້ນແຫຼະ ຂ້າພະເຈົ້າຈະຍ່າງຈົນຮອດພຸ້ນ ໂຄ້ງຄົບຮອບ 360 ອົງສາ ຈະໃຫ້ FC ເບິ່ງແບບສະບາຍໆເລີຍ. ນີ້ຈະເປັນຂວດພະຍານາກ ມາຈຸດນີ້ສ່ວນຫຼາຍເປັນພະຍານາກ. ໂອ້ ແຕ່ລະຈຸດແຕ່ລະໂຊນຈະບໍ່ຄືກັນເດ້ ສັງເກດເບິ່ງ ບາງຈຸດເປັນຈຸດພະພຸດທະຮູບພະເຈົ້າ ມາຈຸດນີ້ຈະເປັນຮູບທີ່ແກະສະຫຼັກ ສ່ວນຫຼາຍຈະເປັນພະຍານາກ. ຍອມຮັບສີໄມ້ລາຍມືສວຍງາມອີ່ຫຼີ. ສ່ວນຫຼາຍເປັນໄມ້ແຕ້ຂາ ຊຶ່ງເປັນໝູ່ຊ້າງນີ້ ຈະເປັນໝູ່ຊ້າງ ຊ້າງເຕັມເລີຍ ເປັນໄມ້ແຕ້ຂາ ເອີ້ນວ່າເປັນຝູງຊ້າງວ່າຊັ້ນຊະ ເປັນຝູງຊ້າງ. ຫ້າມຈັບຫ້າມບາຍ ມີແຕ່ເບິ່ງໄດ້ ຫ້າມຈັບຫ້າມບາຍ ຈັບບາຍແລ້ວຈະເຮັດໃຫ້ວັດຖຸຕ່າງໆນີ້ເກົ່າໝອງເສົ້າ. ເພາະສະນັ້ນເຮົາມີແຕ່ເບິ່ງຢ່າງດຽວ. ມາໂຊນເບື້ອງນີ້ກໍຈະມີພະພຸດທະຮູບອື່ນໆ ນີ້ເປັນໃນສ່ວນຝາທຸກຕາຕະລາງນິ້ວໃນຝາຕ່າງໆ ກໍຈະບໍ່ແບ່ງໃຫ້ເປັນຊ່ອງວ່າງເລີຍ ຖືວ່າແຕ້ມຮູບແກະສະຫຼັກ ບໍ່ແມ່ນແກະສະຫຼັກ ແຕ້ມຮູບໃຫ້ເຫັນເລີຍ ເປັນຮູບພະເຈົ້າອື່ນໆ. ນີ້ກໍຄືວ່າຄຸ້ນໆຕາທ່ານຜູ້ຊົມວ່າ ນີ້ກໍຄືຫໍທຳມະ. ຫໍທຳມະກໍໝາຍຄວາມວ່າຢູ່ໃນວັດຫັ້ນນະ ກໍຈະມີຄູບາຈະຂຶ້ນເທິງ ແລ້ວກໍນັ່ງເທດນີ້ ເປັນຫໍທຳມະ ເຂົາວ່າ. ຫໍທຳມະນະ ເປັນຫໍໂຮງທີ່ໃຊ້ການເທດສະການ ສ່ວນຫຼາຍມັກຈະເຫັນໃນບຸນພະເວດນີ້ ເພາະໄດ້ເທດສາສະໜາຕະຫຼອດວັນ ກໍຈະເປັນຄູບາຂຶ້ນນັ່ງເທດຢູ່ໃນເທິງຫັ້ນ ກໍເອີ້ນວ່າຫໍທຳມະນັ້ນເອງ. ທີ່ຈິງກໍມີທີ່ໄປທີ່ມາແຫຼະພີ່ນ້ອງ ກໍຖືວ່າຫໍທຳມະ. ຫັ້ນກໍຈະເປັນຈຸດບ່ອນນັ່ງຂອງຄູບາ. ນີ້ເຊັ່ນກັນ ເປັນຈຸດນັ່ງຂອງເພິ່ນ. ບັດນີ້ຈະໂຄ້ງໄປທາງເບື້ອງນີ້ ແລ້ວກໍຈະອອກໄປທາງເກົ່າ ເພາະວ່າເຂົ້າອອກໄດ້ມີພຽງທາງດຽວ. ຖືວ່າຍັງບໍ່ທົ່ວເດ້ ຖືວ່າຍ່າງໄວ ກໍຖືວ່າຈະເອົາເປັນແບບລະອຽດແທ້ ມື້ໜຶ່ງກໍຍັງບໍ່ທົ່ວ. ໄມ້ໝາກເກືອ ຫຼືວ່າໄມ້ງິ້ວດຳ. ໄມ້ໝາກເກືອ ໄມ້ງິ້ວດຳ. ສົມວ່າໄມ້ງິ້ວດຳອີ່ຫຼີ ແຕ່ວ່າດຳປຶກເລີຍ. ນີ້ແກະສະຫຼັກດຳປຶກເລີຍ ເປັນໄມ້ງິ້ວດຳອີ່ຫຼີ. ນີ້ ຍອມຮັບ ຍອມຮັບສີໄມ້ລາຍມືແທ້ໆ ທ່ານຜູ້ຊົມເອີຍ ສວຍງາມອີ່ຫຼີ ການແກະສະຫຼັກຕ່າງໆ ເຫັນບໍ່? ມາສັງເກດນີ້ ໄມ້ແຕ້ຂ່າຫຼາຍໆເລີຍ ອອກສີເຫຼືອງໆ ແບບຊີ້ຈະເປັນໄມ້ແຕ້ຂ່ານະ. ສັງເກດເປັນຝູງຊ້າງຄືເກົ່າ ເປັນໄມ້ແຕ້ຂ່າເພິ່ນແກະສະຫຼັກ. ນອກຈາກນັ້ນແລ້ວກໍຈະເປັນຫາງພະຍານາກ ເປັນພະຍານາກ ເປັນກຸ່ມ ເປັນຝູງພະຍານາກ ເພິ່ນວ່າ ກອດກ້ຽວງູໄປງີມາຢູ່ນັ້ນເນາະ. ຢາກຄ້າຍໆຄືກັນ ຢູ່ໃນສະເພາະຫ້ອງນີ້ ເຂົ້າມາຢູ່ໃນຈຸດ ແຕ່ລະຈຸດເພິ່ນກໍຈະເຮັດແຕກຕ່າງກັນໄປ. ໃນນີ້ກໍຈະເປັນຝູງຊ້າງອີກ ແລະ ກໍຈະເປັນ ຕ່າງແຕ່ວ່ານີ້ກໍຈະເປັນໄມ້ດູ່ ຈະເປັນໄມ້ດູ່ ໄມ້ແຕ້ຂ່າອື່ນໆ ກໍແລ້ວແຕ່ເພິ່ນເອົາມາແກະ. ຖ້າວ່າເປັນໄມ້ອື່ນໆ ນອກຈາກໄມ້ນີ້ລະແກະ ມັນຈະມັກແຕກເດ້. ສະນັ້ນກໍດີທີ່ສຸດແມ່ນໄມ້ດູ່ ໄມ້ແຕ້ຂ່ານີ້ ມັນຈະບໍ່ແຕກ. ມາຮອດຕອນນີ້ກໍຍັງມີນັກທ່ອງທ່ຽວຫຼູຫຼັງທາງໄທກັນເຂົ້າມາເດ້ ມາຮັບຊົມຮັບເບິ່ງທີ່ໃນຫໍພິພິທະພັນສິລະປະລາວນີ້ເອງ. ນີ້ກໍຈະເປັນແກະສະຫຼັກພະຍານາກ. ມາຫ້ອງນີ້ສ່ວນຫຼາຍຈະເປັນຫ້ອງພະຍານາກ ແລະ ມີພະເຈົ້າ ແລະ ນອກຈາກນັ້ນກໍຈະເປັນຫໍທຳອື່ນໆ ທີ່ເຮົາຄຸ້ນຫູຄຸ້ນຕາ ເພິ່ນຈັດເຂົ້າຢູ່ໃນວັດນັ້ນເອງ. ມາສັງເກດງ່າຍໆນີ້ ມາຮອດນີ້ກໍຈະມີລະຄັງອື່ນໆ ບໍ່ ມີຮອດລະຄັງ ມີຄ້ອງ ມີຄ້ອງ ແຕ່ວ່າກອງຄືບໍ່ມີ ມີກ້ອງ ມີລະຄັງ. ຍອມຮັບສວຍງາມ. ທີ່ຈິງແລ້ວມາສັງເກດມີສາຍປັກໄຟແຕ່ລະຈຸດນີ້ ຖ້າເພິ່ນໄຕ້ໄຟໃສ່ນີ້ໜ້າຈະຮຸ່ງຂຶ້ນສວຍງາມນີ້. ສັງເກດແຕ່ລະຈຸດນີ້ຈະມີດອກໄຟ ສັງເກດເບິ່ງນີ້ ຖ້າໄຕ້ໄຟໃສ່ນີ້ສວຍງາມ. ເພິ່ນຈະວາງສາຍໄຟມານີ້ ເພິ່ນກໍສຽບ ແລ້ວສຽບໄຟ ໄຕ້ໄຟມັນຮຸ່ງກໍຈະແຈ້ງຂຶ້ນຕື່ມ. ຕ້ອງຂໍຂອບໃຈ FC ໜ້າຮັກທຸກຄົນທີ່ສະໜັບສະໜູນຊ່ອງ YouTube ສະຫວັນບັນນາ ດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ອີກໜຶ່ງບັນຍາກາດທີ່ຈະພາຜູ້ຊົມສື່ສານສ້າງສາ ຊອກຫາສິ່ງໃໝ່ໆ ເພື່ອຈະໄດ້ອັບເດດໃນແຕ່ລະມື້ແຕ່ລະວັນ ໃນແຕ່ລະຊ່ວງ ໃຫ້ FC ໄດ້ເບິ່ງຢ່າງເຕັມປ່ຽມ ເຕັມຫູເຕັມຕາ. ມາຮອດຈຸດນີ້ກໍຈະເປັນຈຸດທາງເຂົ້າເບື້ອງທຳອິດ ແລ້ວກໍຈະມີເປັນອີກໜຶ່ງຈຸດ ເປັນວັດຖຸບູຮານ ກໍຈະເປັນອີ່ຫຍັງອັນນີ້ກໍເອີ້ນ ທ່ານຜູ້ຊົມຮູ້ກໍສະແດງຄວາມຄິດເຫັນມາ ແມ່ນຫຍັງວະອັນນີ້ ຂອງວັດຖຸບູຮານຫັ້ນແຫຼະ ວ່າຊັ້ນຊະ. ຈະເປັນທອງສຳເລັດນີ້ນະ ເປັນທອງສຳເລັດ. ໄປເບິ່ງກ່ອນ ປ້າຍຢູ່ທາງເບື້ອງທາງນັ້ນ. ກໍມາໃນຈຸດນີ້ກໍຈະເປັນຈຸດໜຶ່ງທີ່ວ່າເປັນໄມ້ມະເຂືອ. ສັງເກດໄມ້ມະເຂືອນີ້ກໍຖືວ່າເປັນອີກໜຶ່ງໄມ້ນະ ເປັນໄມ້ອອກສີດຳແບບສີຂອງໄມ້ເລີຍ ຈະບໍ່ມີການພົ່ນສີແບບສີດຳ ມັນເປັນໄມ້ມະເຂືອ. ດຳໝົດທີບເລີຍ. ກໍຖືວ່າການແກະສະຫຼັກມີທັງພະເຈົ້າ ມີໝູ່ບ້ານ ມີສັດສາວາສິ່ງ ສັບພະສິ່ງ ກໍມີຖະໜົນຫົນທາງ. ສັງເກດເບິ່ງ ເພິ່ນແຕ້ມລວດລາຍຢູ່ໃນຈຸດນີ້. ບາດນີ້ຈະເອົາເປັນມຸມ 360 ອົງສາໃຫ້ທ່ານຜູ້ຊົມ. ນີ້ກໍຈະເລີ່ມຈາກນີ້ ສວຍງາມ. ທຸກຈຸດທຸກມຸມກໍໄດ້ມີການປະດັບປະດາຕົບແຕ່ງໃຫ້ທ່ານຜູ້ຊົມ ນັກແຂກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ໄດ້ມາຮັບຊົມ ແລະ ກໍໄດ້ເບິ່ງຢ່າງເຕັມຕານັ້ນເອງ ທີ່ຫໍພິພິທະພັນລາວ ທີ່ໜອງເຊື່ອມ ເມືອງໄຊທານີ ນະຄອນຫຼວງວຽງຈັນ. ນີ້ກໍໄດ້ອ້ອມຮອບເປັນມຸມ 360 ອົງສາແລ້ວ. ຄົບ. ບາດນີ້ກໍຈະໄດ້ເດີນທາງອອກໄປເບື້ອງນອກໄປ. ສຸດທ້າຍກໍອອກມາຫ້ອງໂຖງໃຫຍ່ຄືເກົ່າທ່ານຜູ້ຊົມ. ນີ້ ເປັນຈັ່ງໃດທ່ານຜູ້ຊົມ ກໍຖືວ່າເຕັມອີ່ມເຕັມຕາພໍສົມຄວນ. ໃນຊ່ອງຢູທູບສະຫວັນບັນນາໄດ້ນຳພາທ່ານຜູ້ຊົມໄປເບິ່ງຈຸດທີ່ວ່າມີພະພຸດທະຮູບ ແລະ ອື່ນໆ. ນີ້ ນອກຈາກນັ້ນແລ້ວ ອອກມາທາງເບື້ອງນອກກໍຍັງມີການຕົບແຕ່ງ ເປັນຕົ້ນໄມ້ປ່າໄມ້ ເພິ່ນປູກໃຫ້ເປັນແບບທຳມະຊາດໄດ້ຢູ່ໃນຈຸດນັ້ນ. ສັງເກດໃນທາງເບື້ອງນອກຂອງຫໍພິພິທະພັນນີ້ ພິພິທະພັນ ບໍ່ ສັງເກດມາເບິ່ງທາງເບື້ອງນີ້ ກໍຈະເປັນຈຸດໜຶ່ງທີ່ເພິ່ນໄດ້ຕົບແຕ່ງເປັນບ່ອນເຮືອໄຟ. ເບິ່ງເຮືອໄຟກະ ເປັນຈຸດໜຶ່ງເປັນບ່ອນເຮືອໄຟ. ນອກຈາກນັ້ນ ທາງຝາຂ້າງເຮືອນກໍຈະເປັນການຕົບແຕ່ງແກະສະຫຼັກ ເພິ່ນເປັນພະຮູບ ພະພຸດທະຮູບ. ໂອ້ຍ ທຸກຈຸດທຸກມຸມ ເພິ່ນໄດ້ຕົບແຕ່ງມາໃຫ້ທ່ານຜູ້ຊົມໄດ້ຮັບຊົມ ກໍຖືວ່າເປັນອີກໜຶ່ງ ເຮົາສາມາດຊົມທາງເບື້ອງໃນກໍງາມແລ້ວ ມາທາງເບື້ອງນອກກໍຍັງງາມອີກຄືເກົ່າພີ່ນ້ອງ. ສຸດຍອດເລີຍ. ອ້ອມຂ້າງຕ່າງໆ ກໍໄດ້ໄປປູກຕົ້ນຈຳປາ ເຊິ່ງເປັນຕົ້ນ ເປັນດອກໄມ້ປະຈຳຊາດຂອງລາວ. ນີ້ກໍຈະເປັນຕົ້ນຈຳປາ ຈະເປັນສີຂາວ ອື່ນໆ ທີ່ຕົບແຕ່ງຢູ່ໃນນັ້ນ. ກໍເຮົາມາຍ່າງຢູ່ທາງເບື້ອງນອກ ກໍເປັນອີກໜຶ່ງສະຖານທີ່ທີ່ເຮົາມາກໍຈະສ່ຳກັບໄດ້ຮັບຊົມແບບທຳມະຊາດໄປໃນໂຕ. ສັງເກດເບິ່ງ ສວຍງາມອີ່ຫຼີ. ກໍເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອໂຕນີ້ຈະຂໍຈົບພຽງເທົ່ານີ້. ພົບກັນໃໝ່ຕອນຕໍ່ໄປ. ຂໍລາກ່ອນ.